ຂົວມິດຕະພາບໄທລາວແຫ່ງທີ 5 ບໍລິຄຳໄຊ ບຶງການ ຖືວ່າມີການເຊື່ອມຈອດກັນເປັນທີ່ຮຽບຮ້ອຍເນາະ ແລະ ຄາດວ່າຈະມີການເປີດນຳໃຊ້ຢ່າງເປັນທາງການໃນທ້າຍປີ 2025. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ກໍຖືວ່າເປັນຂ່າວດີສຳລັບລາວ ແລະ ໄທເນາະ ທີ່ວ່າຂົວມິດຕະພາບໄທລາວແຫ່ງທີ 5 ບໍລິຄຳໄຊ ບຶງການເນາະ ຖືວ່າມີການເຊື່ອມຈອດກັນເປັນທີ່ຮຽບຮ້ອຍ ແລະ ຄາດວ່າຈະມີການເປີດນຳໃຊ້ໃນທ້າຍປີ 2025 ເນາະ. ເຊິ່ງຂ່າວໂຕນີ້ເຮົາຈະເອົາມາຈາກເພຈໜັງສືພິມລາວພັດທະນາ ທ່ານຜູ້ຊົມເນາະ. ແຕ່ວ່າກ່ອນອື່ນເຮົາໄປທຳຄວາມຮູ້ຈັກກັບສະພານມິດຕະພາບໄທລາວແຫ່ງທີ 5 ກ່ອນ ແລ້ວເຮົາຈັ່ງມາເບິ່ງເນື້ອໃນຂ່າວ ກໍຄືວ່າສະພານມິດຕະພາບໄທລາວແຫ່ງທີ 5 ເຮົາຈະມາເບິ່ງວ່າວັດຖຸປະສົງການທີ່ສ້າງຂົວມິດຕະພາບໄທລາວແຫ່ງທີ 5 ນີ້ ສ້າງມາເພື່ອຫຍັງ ແລະ ງົບປະມານໃນການລົງທຶນເທົ່າໃດ, ລາຍລະອຽດຂອງໂຄງການ ແລະ ສະຖານະ ແລະ ການກຳນົດການ ແລະກະຄວາມສຳຄັນດ້ານຍຸດທະສາດເນາະ. ອັນນີ້ເຮົາຈະມາໂອ້ລົມກັນໃນສາມສີ່ຫົວຂໍ້ນີ້. ເຊິ່ງກ່ອນອື່ນເນາະ ເຮົາມາທຳຄວາມຮູ້ຈັກກັບສະພານມິດຕະພາບໄທລາວແຫ່ງທີ 5 ບໍລິຄຳໄຊ ບຶງການເນາະ ຖືວ່າເປັນໂຄງການຮ່ວມມືລະຫວ່າງໄທ ແລະ ສປປ ລາວ ເພື່ອເສີມສ້າງຄວາມເຊື່ອມໂຍງດ້ານເສດຖະກິດ, ການຄົມມະນາຄົມ ແລະ ຄວາມສຳພັນລະຫວ່າງປະເທດໃນພູມິພາກໃນລຸ່ມແມ່ນ້ຳຂອງ ໂດຍມີລາຍລະອຽດດັ່ງນີ້ເນາະ. ເຊິ່ງຄວາມເປັນມາ ແລະກະວັດຖຸປະສົງໃນການສ້າງຂົວມິດຕະພາບໄທລາວແຫ່ງທີ 5 ນີ້ກໍຄືວ່າ ຈຸດເລີ່ມຕົ້ນຂອງໂຄງການ ລັດຖະບານໄທເນາະ ໄດ້ອະນຸມັດໂຄງການເມື່ອວັນທີ 4 ມິຖຸນາ 2562 ໂດຍມອບໝາຍໃຫ້ກົມທາງຫຼວງເປັນຜູ້ດຳເນີນການກໍ່ສ້າງ. ກໍຄືວ່າວັດຖຸປະສົງຫຼັກໃນການກໍ່ສ້າງນີ້ກໍເພື່ອເຊື່ອມໂຍງກັບຈັງຫວັດບຶງການຂອງໄທເນາະ ແລະກະແຂວງບໍລິຄຳໄຊຂອງລາວ ເຊິ່ງເປັນສ່ວນໜຶ່ງຂອງແນວລະບຽບເສດຖະກິດຕາເວັນອອກ, ສົ່ງເສີມການຄ້າລະຫວ່າງຊາຍແດນເນາະ ແລະກະການທ່ອງທ່ຽວ, ການລົງທຶນລະຫວ່າງປະເທດ. ແລະ ບັດນີ້ເຮົາມາເບິ່ງງົບປະມານໃນການສ້າງຂົວມິດຕະພາບນີ້ເນາະ ວ່າໝົດໄປເທົ່າໃດ. ເຊິ່ງງົບປະມານລວມແມ່ນປະມານ 3,930 ລ້ານບາດ, ເຊິ່ງຝ່າຍໄທແມ່ນລົງທຶນປະມານ 2,630 ລ້ານບາດ, ວຽກຫົນທາງ ແລະກະດ່ານພົມແດນຝັ່ງໄທ 1,819 ລ້ານບາດ, ແລະກະວຽກສະພານແມ່ນ້ຳຂອງຝັ່ງໄທ 811 ລ້ານບາດ. ເຊິ່ງຝ່າຍລາວເຮົາລະແມ່ນປະມານ 1,300 ລ້ານບາດ, ໂດຍໄດ້ຮັບການສະໜັບສະໜູນເງິນກູ້ຈາກສຳນັກງານຄວາມຮ່ວມມືພັດທະນາເສດຖະກິດກັບປະເທດເພື່ອນບ້ານເນາະ. ເຊິ່ງຂໍ້ມູນອັນການລົງທຶນນີ້ເຮົາຈະເອົາມາຈາກ MGR Online ທ່ານຜູ້ຊົມ mgronline.com. ແລະ ບັດນີ້ເຮົາມາເບິ່ງລາຍລະອຽດຂອງໂຄງການ. ເຊິ່ງໂຄງການນີ້ເນາະ ມີໄລຍະທາງລວມລະແມ່ນ 16.18 ກິໂລແມັດ, ຝັ່ງໄທ 12.13 ກິໂລແມັດ, ຝັ່ງລາວ 3.18 ກິໂລແມັດ. ແລະ ບັດນີ້ເຮົາມາເບິ່ງຮູບແບບສະພານເນາະ, ເຊິ່ງວ່າສະພານດັ່ງກ່າວນີ້ເປັນສະພານຄຶງຄອນກຣີດອັດແຮງຮູບກ້ອງເນາະ, ຄວາມຍາວ 1,300 ແມັດ. ຈຸດເລີ່ມຕົ້ນ ແລະ ຈຸດສິ້ນສຸດ ບາດນີ້ເຮົາມາເບິ່ງ ຄືວ່າຢູ່ຝັ່ງໄທນີ້ ຈຸດຕັດທາງຫຼວງໝາຍເລກທີ 222 ຕຳບົນສີໄຄ ອຳເພີບຶງການເນາະ, ອັນນີ້ສຳລັບຝັ່ງໄທ ແລະ ຝັ່ງລາວລະແມ່ນບ້ານກ້ວຍ ເມືອງປາກຊັນ ແຂວງບໍລິຄຳໄຊ. ແລະ ສະຖານທີ່ ແລະກະການກຳນົດການເນາະ ກໍຄືວ່າໂຄງການໂຕນີ້ນີ້ເນາະ, ໂຄງການຂົວມິດຕະພາບນີ້ເລີ່ມກໍ່ສ້າງຕັ້ງແຕ່ເດືອນທັນວາເນາະ ຫຼືວ່າເດືອນ 12 2563. ແລະ ບັດນີ້ເຮົາມາເບິ່ງຄວາມຄືບໜ້າຂອງໂຄງການໂຕສະພານ ໃນສ່ວນຂອງທັງສອງຝ່າຍຖືວ່າສຳເລັດເນາະ, ຖືວ່າສຳເລັດ 90 ສ່ວນຮ້ອຍ ທ່ານຜູ້ຊົມ ແລະ ຄາດວ່າຈະມີການເປີດນຳໃຊ້ໃນທ້າຍປີ 2568 ນີ້ ຫຼືວ່າໃນທ້າຍປີ 2025 ນີ້. ອັນນີ້ຈະເປັນການກຳນົດການ ຫຼືວ່າການດຳເນີນການໂຄງການກໍ່ສ້າງນີ້ແຫຼະ. ແລະ ບັດນີ້ເຮົາມາເບິ່ງຄວາມສຳຄັນໃນດ້ານຍຸດທະສາດເນາະ ວ່າຈະມີແນວໃດແດ່. ເຊິ່ງເສັ້ນທາງເຊື່ອມໂຍງເປັນເສັ້ນທາງທີ່ສັ້ນທີ່ສຸດໃນການເຊື່ອມໄທ ລາວ ຫວຽດນາມ ຜ່ານທາງຫຼວງໝາຍເລກ 8 ຂອງ ສປປ ລາວ ນັ້ນເອງ. ແລະ ບັດນີ້ເຮົາລອງມາເບິ່ງຜົນກະທົບທາງເສດຖະກິດວ່າຈະມີແນວໃດ. ຄາດວ່າຈະເພີ່ມມູນຄ່າການຄ້າຂາຍຊາຍແດນລະຫວ່າງໄທ ແລະກະລາວເປັນ 30,000 ລ້ານບາດຕໍ່ປີ ແລະກະສົ່ງເສີມການລົງທຶນເນາະ ແລະ ການທ່ອງທ່ຽວໃນພູມິພາກ, ການພັດທະນາໂຄງສ້າງພື້ນຖານ. ລັດຖະບານລາວມີແຜນພັດທະນາທ່າບົກບໍລິຄຳໄຊ ເພື່ອຮອງຮັບກິດຈະກຳທາງເສດຖະກິດທີ່ຈະເຕີບໂຕຂຶ້ນເລື້ອຍໆ ແລະກໍອັນນີ້ຈະເປັນຄວາມສຳຄັນດ້ານຍຸດທະສາດເນາະ. ເຊິ່ງສະພານມິດຕະພາບໄທລາວແຫ່ງທີ 5 ຈຶ່ງເປັນໂຄງການສຳຄັນທີ່ບໍ່ແມ່ນແຕ່ຈະເຊື່ອມຕໍ່ທັງສອງປະເທດເທົ່ານັ້ນ, ແຕ່ຍັງຈະເປັນສ່ວນໜຶ່ງຂອງການພັດທະນາເສດຖະກິດ ແລະ ໂຄງສ້າງພື້ນຖານໃນພູມິພາກລຸ່ມແມ່ນ້ຳຂອງອີກດ້ວຍ, ທ່ານຜູ້ຊົມ. ອັນນີ້ຈະເປັນຂໍ້ມູນທີ່ເຮົາວິເຄາະມາໄດ້ເນາະ. ຖືວ່າເປັນຂ່າວດີທີ່ວ່າມີການເຊື່ອມຕໍ່ກັນແບບນີ້ ແລ້ວກໍຖືວ່າຈະມີການເປີດນຳໃຊ້ໃນໄວໆນີ້ເນາະທ່ານຜູ້ຊົມ. ອັນນີ້ຖືວ່າເປັນຂ່າວດີ ຖືວ່າລາວກໍຈະມີຜົນປະໂຫຍດທັງສອງຝ່າຍ ບໍ່ວ່າຈະເປັນເລື່ອງການທ່ອງທ່ຽວ ຫຼືວ່າການຂົນສົ່ງ ຫຼືວ່າການຄ້າລະຫວ່າງປະເທດ ອັນນີ້ກໍຈະເພີ່ມຂຶ້ນຢ່າງແນ່ນອນເນາະ. ແລະ ບໍ່ສະເພາະແຕ່ລາວກັບໄທເທົ່ານັ້ນ ລະຫວ່າງປະເທດທີສາມ ຢ່າງເຊັ່ນປະເທດຫວຽດນາມເນາະ ທີ່ຈະຂົນສົ່ງສິນຄ້າ ອັນນີ້ກໍຖືວ່າເປັນເລື່ອງທີ່ດີລະຫວ່າງລາວ ແລະ ໄທເຮົານັ້ນເອງ. ແລະ ບັດນີ້ເຮົາມາເບິ່ງເນື້ອໃນຂ່າວທີ່ວ່າເພຈໜັງສືພິມລາວພັດທະນາ ທີ່ເຂົາເຈົ້າໄດ້ຂຽນເອົາໄວ້ທ່ານຜູ້ຊົມ, ເຊິ່ງຂ່າວໂຕນີ້ຫາກະອອກມານີ້ແຫຼະເນາະ ແລະ ເຮົາກະເຫັນວ່າເປັນຂ່າວທີ່ໜ້າສົນໃຈ ເຮົາກະເລີຍເກັບເອົາມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຮູ້ໄປນຳກັນ. ເຊິ່ງວ່າເນື້ອໃນຂ່າວເຂົາເຈົ້າໄດ້ຂຽນເອົາໄວ້ແນວນີ້ ວັນທີ 6 ມິຖຸນາ 2025 ໄດ້ຈັດພິທີເທເບຕົງເຊື່ອມຕໍ່ຂົວນ້ຳຂອງມິດຕະພາບໄທລາວແຫ່ງທີ 5 ບໍລິຄຳໄຊ ບຶງການ ໂດຍມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ມີທ່ານ ສຸລິຍະ ຈຶ່ງລຸງເຮືອງກິດ ຮອງນາຍົກລັດຖະມົນຕີ ລັດຖະມົນຕີວ່າການກະຊວງຄົມມະນາຄົມແຫ່ງລາຊະອານາຈັກໄທ ແລະ ພາກສ່ວນທີ່ກ່ຽວຂ້ອງຂອງສອງປະເທດເຂົ້າຮ່ວມ ແລະ ກໍຍັງມີທ່ານ ສີສຸພັນ ຈັນສະຫວັດ ຮອງຫົວໜ້າກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ກ່າວວ່າ ໂຄງການກໍ່ສ້າງຂົວຂ້າມແມ່ນ້ຳຂອງມິດຕະພາບໄທລາວແຫ່ງທີ 5 ເນາະ ບໍລິຄຳໄຊ ບຶງການ ມີຄວາມຍາວທັງໝົດ 1,350 ແມັດ, ເບື້ອງລາວຍາວ 535 ແມັດ ແລະ ເບື້ອງໄທຍາວ 815 ແມັດ, ກວ້າງ 17.40 ແມັດ, ມີສອງຊ່ອງຈະລາຈອນ, ມີດອນກາງທາງ ແລະ ມີທາງຍ່າງສອງເບື້ອງ. ໂຄງສ້າງຂົວເທິງບົກເປັນປະເພດຂົວເບຕົງອັດແຮງ ແລະ ໂຄງສ້າງຂົວກາງນ້ຳເປັນປະເພດຂົວແຂວນ ຄຶງດ້ວຍສາຍກາບ ຫຼືວ່າຄ້ຳດ້ວຍສາຍກາບເນາະ. ຕໍ່ມາໃນເດືອນພະຈິກ 2020 ໄດ້ເຊັນສັນຍາກັບຜູ້ຮັບເໝົາກໍ່ສ້າງຂົວເບື້ອງ ສປປ ລາວ ໂດຍບໍລິສັດນະພາກໍ່ສ້າງຈຳກັດ ໃນມູນຄ່າສັນຍາທັງໝົດ 420.5 ລ້ານບາດ ໃນໄລຍະເວລາໃນການກໍ່ສ້າງ 36 ເດືອນ ແລະ ສັນຍາທີສອງແມ່ນການກໍ່ສ້າງທາງເຊື່ອມຕໍ່ເຂົ້າຂົວ ແລະ ອາຄານດ່ານກວດຄົນເຂົ້າເມືອງອອກເມືອງ ແລະ ສິ່ງອຳນວຍຄວາມສະດວກຕ່າງໆ ໂດຍແມ່ນບໍລິສັດສະຫຼວງກໍ່ສ້າງຈຳກັດປະເທດໄທ ຮ່ວມກັບບໍລິສັດວິສະວະກຳກໍ່ສ້າງສາກົນທັນສະໄໝຈຳກັດຜູ້ດຽວຂອງປະເທດລາວ ໃນມູນຄ່າ 866 ລ້ານບາດ ໃນໄລຍະເວລາໃນການກໍ່ສ້າງລະແມ່ນ 30 ເດືອນ. ການກໍ່ສ້າງຈະໄດ້ເລີ່ມລົງມືຕັ້ງແຕ່ຕົ້ນເດືອນມັງກອນ 2021 ເຊິ່ງໜ້າວຽກສ່ວນໃຫຍ່ກໍໄດ້ກໍ່ສ້າງສຳເລັດໃນທ້າຍເດືອນພຶດສະພາ 2025 ທີ່ຜ່ານມາ. ເຊິ່ງໂຄງການດັ່ງກ່າວແມ່ນໄດ້ຮັບການສະໜັບສະໜູນທຶນກູ້ຢືມດອກເບ້ຍຜ່ອນຜັນ ຫຼືວ່າດອກເບ້ຍຕ່ຳ ຈາກສຳນັກງານຮ່ວມມືເພື່ອພັດທະນາເສດຖະກິດປະເທດເພື່ອນບ້ານແຫ່ງລາຊະອານາຈັກໄທເນາະ ໃນມູນຄ່າ 1,380 ລ້ານກວ່າບາດ, ເຊິ່ງເຫັນວ່າເປັນການຊ່ວຍເຫຼືອທີ່ມີຄຸນຄ່າ ແລະ ມີປະສິດທິຜົນສູງ, ເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ, ດຶງດູດການລົງທຶນ ແລະ ການທ່ອງທ່ຽວຂອງລາວ. ໃນເວລາດຽວກັນເນາະ ຍັງເຮັດໃຫ້ ສປປ ລາວ ກາຍເປັນປະເທດທີ່ເຊື່ອມໂຍງ, ເຊື່ອມຈອດພາກພື້ນ ແລະ ສາກົນປາກົດຜົນເປັນຈິງເນາະ. ແລະ ຈົນມາຮອດປັດຈຸບັນ, ທ່ານຜູ້ຊົມ, ສັນຍາກໍ່ສ້າງຂົວຂ້າມນ້ຳຂອງເບື້ອງ ສປປ ລາວ ຄືບໜ້າທັງໝົດ 98.4 ເປີເຊັນ. ສ່ວນສັນຍາການກໍ່ສ້າງທາງເຊື່ອມຕໍ່ເຂົ້າຂົວຄວາມຍາວ 2,775 ແມັດ ແລະ ອາຄານດ່ານກວດຄົນເຂົ້າເມືອງອອກເມືອງ, ລວມທັງສິ່ງອຳນວຍຄວາມສະດວກຕ່າງໆ ແມ່ນໄດ້ສຳເລັດ 100 ເປີເຊັນ ແລະ ຄາດວ່າຂົວແຫ່ງນີ້ຈະໄດ້ເປີດນຳໃຊ້ຢ່າງເປັນທາງການໃນທ້າຍປີ 2025 ທີ່ຈະມາເຖິງນີ້, ທ່ານຜູ້ຊົມເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີ ແລະ ຖືວ່າຈະມີການເປີດນຳໃຊ້ຢ່າງໄວໆນີ້ເນາະ. ຖືວ່າເປັນຂ່າວດີ ແລະ ຂ້າພະເຈົ້າກໍເຊື່ອວ່າ ຖ້າຫາກວ່າສຳເລັດແລ້ວ ວ່າເສດຖະກິດທັງສອງປະເທດ ແລະ ການຄ້າທັງສອງປະເທດ, ການທ່ອງທ່ຽວທັງສອງປະເທດກໍຈະເພີ່ມຂຶ້ນຢ່າງແນ່ນອນ. ເພາະວ່າໃນປັດຈຸບັນເຖິງແມ່ນວ່າຈະບໍ່ມີສະພານມິດຕະພາບໄທລາວແຫ່ງທີ 5, ລາວກັບໄທກໍໄປມາຫາສູ່ກັນເປັນເລື່ອງປົກກະຕິຢູ່ແລ້ວ. ແຕ່ຖ້າຫາກວ່າເນາະ ຂົວ ຫຼືວ່າສະພານມິດຕະພາບໄທລາວແຫ່ງທີ 5 ນີ້ ສຳເລັດເສັດສິ້ນ ຫຼືວ່າເປີດນຳໃຊ້ຢ່າງເປັນທາງການແລ້ວ, ຂ້າພະເຈົ້າເຊື່ອວ່ານັກທ່ອງທ່ຽວຈາກໄທຈະແຫ່ມາທ່ຽວ ສປປ ລາວ. ນອກຈາກທີ່ນັກທ່ອງທ່ຽວຈາກໄທຈະມາທ່ຽວລາວແລ້ວ, ນັກທ່ອງທ່ຽວລາວກໍຈະແຫ່ໄປທ່ຽວໄທເຊັ່ນກັນ, ໄປຊື້ເຄື່ອງຊື້ຂອງ ຢູ່ທີ່ປະເທດໄທຄືກັນເນາະ ເພາະວ່າມັນສະດວກສະບາຍ. ອັນນີ້ກໍຖືວ່າເປັນເລື່ອງທີ່ດີເນາະທ່ານຜູ້ຊົມ. ແລະ ທັງໝົດກໍຄືຂໍ້ມູນທີ່ເຮົາຢາກຈະນຳສະເໜີທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ເບິ່ງການນຳສະເໜີຂອງເຮົາແລ້ວ ຮູ້ສຶກວ່າການນຳສະເໜີຂອງເຮົາໃນຄລິບນີ້ເນາະ ຢ້ຳວ່າໃນຄລິບນີ້ຮູ້ສຶກວ່າມັນບໍ່ຄັກບໍ່ແນ່ ຫຼືວ່າບໍ່ຖືກບໍ່ຕ້ອງບ່ອນໃດ ທ່ານຜູ້ຊົມກໍສາມາດຄອມເມັນຕຳໜິຕິຕຽນ ຫຼືວ່າຄອມເມັນໃຫ້ຄວາມຮູ້ກັນເນາະ, ທາງຊ່ອງກໍຈະເກັບເອົາມາພິຈາລະນາ ແລ້ວກໍປັບປຸງເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີ ຖ້າຫາກວ່າມີການຕຳໜິ ຂ້າພະເຈົ້າກໍຢາກພັດທະນາໃຫ້ມັນດີຂຶ້ນກວ່າເກົ່າ. ແລະ ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມເຂົ້າໄປກົດຕິດຕາມ ເຂົ້າໄປກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າ ແລະ ເວລາຂ້າພະເຈົ້າໄດ້ອັບຄລິບລົງໄປ ທ່ານຜູ້ຊົມຈະບໍ່ໄດ້ພາດຂ່າວສານຂອງປະເທດລາວເນາະ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.